ເອົາແລ້ວບາດນີ້ ປາໂຕ ເຮັດເອງບໍ່ບາດນີ້ເນາະ. ເຮັດເອງແລ້ວພໍ່ແມ່ພີ່ນ້ອງເອີຍ ພໍ່ໃຫຍ່ເຮັດເອງ. ມີແນວຈັກແນວຊີຄັກແນ່ເນາະ. ນັ້ນມີເຫຼັກສະຫຼອກສະແຫຼງ. ໂອ້ຍ ມີເບີໂທອີກ. ພໍ່ໃຫຍ່ເຮັດເອງແລ້ວບໍ່ ພໍ່ໃຫຍ່ນະ? ຍ່າງເຂົ້າໄປໄດ້ຢູ່ບໍ່ພໍ່ໃຫຍ່? ຍ່າງເຂົ້າໄປໄດ້ຢູ່ບໍ່ ໄປຫາເຈົ້ານີ້? ຢາກຫົວຫວານມັນໄດ້ພໍ່ແມ່ພີ່ນ້ອງເອີຍ. ຄັກເລີຍບາດນີ້. ປາດໂທ້ ໄປໃສຄືວ່າໂທໃສ່ບໍ່ຮັບ? ໄປຫາອັນນັ້ນໄດ໋ ສາວລະນ້ອຍເດ້ພໍ່ໃຫຍ່ເອີຍ. ໄປຫາສາວລະນ້ອຍເດ້. ເຫັນບໍ່? ເຫັນແລ້ວ ເພິ່ນຢູ່ເຮືອນ ເພິ່ນມາແຕ່ສະຫວັນ. ອັນຄືນນີ້ນັ້ນ ຫຼານລາວໂທມາ ຫຼານຊາວນາເນາະ ໂທມາຖາມວ່າ ເຫັນວ່າ ລາວວ່າ ອັນສາວລະນ້ອຍໄປຫາເຈົ້າ ຊັ້ນບໍ? ໄດ້ຫວາ? ເອົ້າ ໃຜວ່າ ວ່າຊິໄປຫາເຈົ້າ ວ່າຊິໄປນະ ຄືບໍ່ເຫັນມາວ່າ ໄດ້ຍິນແຕ່ບໍ່ແລເວົ້າວ່າ ລາວລົງອັນໄປສະຫວັນ ວ່າພີ່ນ້ອງຕາຍວ່າ. ເອົ້າ ພີ່ນ້ອງຕາຍບັດ ຂ້ອຍບໍ່ໄດ້ຮູ້ຈັກລາວວ່າ ຂ້ອຍກັບພີ່ນ້ອງຄືກັນ. ກັບອັນສາວລະນ້ອຍນັ້ນ ຂ້ອຍກັບພີ່ນ້ອງຄືກັນແຫຼະວ່າ ຢູ່ຄຸ້ມສອງ. ລາວກໍຢູ່ຄຸ້ມສອງກັນ ລາວອອກໄປຢູ່ນາໄດ໋ດຽວນີ້ວ່າຊັ້ນ. ສາວລະນ້ອຍນີ້ບໍ່ແມ່ນວ່າເຮືອນເດ້ ນາລາວໄດ໋ ກັບພໍ່ກັບອັນນັ້ນ ລາວນາລາວ. ໝູ່ຂ້ອຍນັ້ນຢູ່ອັນຄຸ້ມສອງ ຢູ່ຄຸ້ມມັນ ເພາະວ່າອັນນີ້ ຄຸ້ມມັນບ່າວອູ້ມພີ້ວ່າຊັ້ນ. ບ່າວອູ້ມຂ້ອຍກໍຮູ້ຈັກວ່າ ຕອນໄປນີ້ກໍຢູ່ຄຸ້ມສອງແຫຼະພໍ່ໃຫຍ່. ໃຜ? ສາວລະນ້ອຍແຫຼະ ກໍໄປຖ້າຢູ່ເຮືອນແລ້ວ ລາວກໍຫາຂີ່ລົດມາ. ເປັນໃດເພິ່ນບໍ່ໄດ້ມາ ບໍ່ໄດ້ມານຳຈັກ ເພິ່ນວ່າແນວໃດ? ບໍ່ ສາວລະນ້ອຍນະ ເພິ່ນວ່າແນວໃດວະ? ຈັ່ງວ່ານຳເພິ່ນ ຈັກແນວໃດ ເວົ້ານຳກັບບ່າວສີລັດຢູ່ ລາວບໍ່ເຫັນເວົ້າໄປຫຍັງ. ຖາມເພິ່ນວ່າມີຜູ້ບ່າວແລ້ວບໍ່? ໂສດໄດ໋ພໍ່ໃຫຍ່. ເພິ່ນວ່າເພິ່ນໂສດໄດ໋ ສາວລະນ້ອຍນະ. ຈັ່ງວ່າ ຈັກໂສດຈັກຫຍັງຮັກ ແຕ່ວ່າຢ່າງນີ້ນັ້ນ ພີ່ນ້ອງລາວເອງຫັ້ນແຫຼະ. ເອົາ ພີ່ນ້ອງເພິ່ນລະໂທມາຫາພໍ່ໃຫຍ່ບໍ່ພໍ່ໃຫຍ່? ຄືນນີ້ໄດ໋ 6 ໂມງແລ້ວ ເດິກແລ້ວ ຂ້ອຍຈົນຕື່ນ ເອົາແລ້ວ ໃຜໂທມາຫຍັງວ່າເດິກເດີນທ່ຽງຄືນ. ມາແລ້ວໂທ ອັນສາວລະນ້ອຍໄປຫາເຈົ້າບໍ່? ເດີພໍ່ໃຫຍ່ ອະນຸຍາດຕິດນິດໄມໜ່ອຍເດີ. ບໍ່ ຂ້ອຍວ່າບໍ່ເຫັນໄດ໋. ເອົ້າ ໃຜວ່າ ເອົາອອກນອກບໍ່ພໍ່ໃຫຍ່ບັດນີ້? ຮະ? ເອົາອອກນອກພຸ້ນບໍ່ນີ້? ເອົາໄດ້ບໍ່ຜູ້ດຽວນະ? ໄດ້ ໄມ້ເບົາໆໜຶ່ງນະ. ສຽງອອກປ່ອງພີ້ດອກ ບໍ່ແມ່ນອັນ ໂອ້ ພໍ່ໃຫຍ່ຍັງແຂງແຮງຢູ່ເດ້ພໍ່ແມ່ພີ່ນ້ອງເອີຍ. ກໍບໍ່ແຮງ ຊ່ຳນີ້ພໍໄດ້ຢູ່ດອກ. ເປັນສາລາໄວ້ກິນປາມື້ອື່ນບໍ່ພໍ່ໃຫຍ່? ຮະ? ເປັນສາລາໄວ້ນັ່ງກິນປາມື້ອື່ນບໍ່? ຈັງຫວາ ຈັກມື້ໃດແຫຼະ ຂ້ອຍກໍຍັງ ມື້ນີ້ນັ້ນຊິຝາກອັນນີ້ໄປໃຫ້ເຈົ້າເອົາອັນນັ້ນໃຫ້ ເອົາຫຍັງ ຢູ່ອັນ ມື້ອື່ນກໍໄດ້ ບໍ່ເອົາມື້ນີ້ກໍມັນຄ່ຳແລ້ວ. ຝາກເຄື່ອງມາບໍ່ ແນວນັ້ນບໍ່? ເຂົາອັນເຖົ້ານັ້ນຝາກມາແຕ່ວຽງຈັນ ແລະນີ້ດອກ ຢູ່ອັນອໍລິຊິດ ອັນວົງວຽນນີ້ດອກ ເຊໂນນີ້ ແຕ່ຂ້ອຍຊິໃຫ້ເຈົ້າເອົາເມືອ ເອົາເມືອອັນ ເອົາໃຫ້ແດ່ ເມືອເອົາໃຫ້ເນາະ. ເຄື່ອງນະເຄື່ອງຂ້ອຍ ເຄື່ອງຂ້ອຍ ແລ້ວບາດນີ້ລະ ລາວ ໄປແລ້ວມັນໄດ້ອັນນັ້ນແຫຼະ ລາວພາຄືນມາ. ຄືກັນກັບຊາວອັນນັ້ນຢູ່ ອັນນັ້ນນະກໍພາກມາແລ້ວ ອັນນັ້ນ ຜູ້ນີ້ເພິ່ນພາກມາອີກ ແລ້ວວົນວາຍລາວກໍດີ ຢ້ານມັນເສຍຂອງຂ້ອຍນັ້ນ. ໄປເອົາຖອນລາວວ່າ ໄປເອົາ ໂອ້ຍ ມັນຊິໄປໃສຂ້ອຍວ່າ. ໂຢ ຈັກແຫຼະລາວວ່າ ມັນຕີຄືນມາບໍ່ ຫຼືວ່າເຂົາໄຂເຂົາຫຍັງ ເຮັດນັ້ນມັນກໍເສຍແລ້ວຂອງເຈົ້າລາວວ່າ. ໂອ້ ບໍ່ເສຍລະຫວາຂ້ອຍວ່າ. ມັນເຄີຍເສຍຢູ່ບໍ່? ຈັກແຫຼະລາວວ່າ ຂ້ອຍກໍບໍ່ເຄີຍພາກ ບໍ່ເຄີຍຫຍັງ ຢ້ານມັນເສຍຂອງເຈົ້າລາວວ່າ. ຄຸນຄ່າມັນບໍ່ໄດ້ໜ້ອຍ 5-6 ລ້ານ ໄປເສຍຂອງເຈົ້າ ຂ້ອຍກໍບໍ່ມີເງິນໃຫ້ເຈົ້າໄດ້ໂຢ. ໄປເວົ້າແນວນັ້ນໄດ້ຫວາ? ເພິ່ນເວົ້າແນວນັ້ນເນາະພໍ່ໃຫຍ່ເນາະ. ໂອ້ຍ ມື້ອື່ນດຽວຊິເອົາໃຫ້ພໍ່ໃຫຍ່ ຊີ້ນະ ມື້ອື່ນດຽວຊິໄປເອົາໃຫ້ພໍ່ໃຫຍ່. ຂ້ອຍກໍບໍ່ໄດ້ຖາມອັນ ຊື່ອັນຂອງລາວ ອັນນີ້ນັ້ນ. ອັນບ່ອນນັ້ນເວົ້າກັບອັນສາວລານ້ອຍນີ້. ລາວໂທມາແລ້ວຂ້ອຍກໍຮັບບາດນີ້. ຮັບແລ້ວ ເອົ້າ ຄົນບັດບໍ່ເຄີຍເຫັນກັນ ລາວຢູ່ໃສນໍນີ້ວ່າ ເລີຍຖາມ ເຈົ້າຢູ່ໃສວະ? ເອົ້າ ຂ້ອຍກໍຢູ່ໃນເຊໂນແຫຼະ ຂ້ອຍເປັນອັນພີ່ນ້ອງກັບອັນສາວລານ້ອຍວ່າຊັ້ນ. ເປັນພີ່ນ້ອງກັນເນາະ ພີ່ນ້ອງກັນວ່າ ແຕ່ຄືຢ່າງນີ້ວ່າສາວລານ້ອຍນັ້ນໄປຫາເຈົ້າຊັ້ນບໍ່? ບໍ່ ຂ້ອຍວ່າບໍ່ໄດ້ມາເດ້. ຄືຢ່າງນີ້ວ່າມື້ນັ້ນວ່າຊິໄປຫາເຈົ້າວ່າ. ໃຜເວົ້າ? ກໍໂຕມັນເອງຫັ້ນແຫຼ້ວ ມັນໂລດໄດ໋ລາວ ຫ້ອງຂອງນີ້ ນີ້ ເບິ່ງເດີ ຂ້ອຍຊິໂທກັບເບິ່ງນີ້. ລອງໂທດູ. ລາວວ່າກິນເຂົ້າແລ້ວບໍ່? ລາວຖາມຂ້ອຍວານນີ້ນະ. ໂອ້ ບໍ່ກິນແລ້ວເດ້ ເພິ່ນວ່າ ນີ້ ທິດບໍ່ຍາກດອກ. ວາງເຊົ້ານີ້ລາວວ່າ ໂອ້ຍ ຂ້ອຍຄາວຽກ ຄາວຽກວ່າຊັ້ນ. ນີ້ກໍຊິຢ້ານຄາວຽກຄືກັນແຫຼະ. ຟັງເວົ້ານີ້ລາວເຮັດວຽກເຮັດການເຮັດຫຍັງຫັ້ນນາ. ເບິ່ງ ຂ້ອຍຊິຖາມເບິ່ງ ເຈົ້າເຫັນຢູ່ກຸ່ມສອງແລ້ວຫວາ? ເພິ່ນຢູ່ກຸ່ມສອງ ແລ້ວກໍມາເຮືອນເພິ່ນນັ້ນແຫຼະ ມາແຕ່ເຮືອນລາວແລ້ວ. ຢູ່ໃນທົ່ງນາຫັ້ນຫວາ? ອັນລາວກໍຮູ້ຈັກຄັກຢູ່ດອກ ອັນຜູ້ທີ່ເວົ້ານະ ຢູ່ທົ່ງນາ ຢູ່ແຈວັດຫັ້ນ ເຮືອນລາວ ເຮືອນໄປເຮັດໃໝ່ນະ. ເອົາ ເຮືອນກຸ່ມສອງກໍບໍ່ຮູ້ ຮູ້ແຕ່ເຮືອນຢູ່ທາງວັດນ້ອຍນາດີ. ບໍ່ຮູ້. ທາງແຈວັດຫັ້ນແຫຼະ ທາງ ແມ່ນແຫຼະ ອັນນີ້ເຮືອນອອກເຮັດໃໝ່ໄດ໋ນີ້ນະ. ຄຸ້ມ ລາວຢູ່ຜູ້ດຽວແລ້ວນະ. ຮະ? ຢູ່ຜູ້ດຽວແລ້ວ. ໂທບໍ່ຮັບ ບໍ່ຮັບຊັບນີ້ ຢ້ານລາວຄາເຮັດວຽກນະ ຜູ້ນີ້ນະ. ແຕ່ພີ່ນ້ອງກັນລາວວ່າ ຕົວເອງກໍເລີຍວ່າ ດີແລ້ວວ່າພີ່ນ້ອງ. ບໍ່ ພໍ່ໃຫຍ່ເຮັດແຕ່ດົນແລ້ວໃຊ່ບໍ່ ພໍ່ໃຫຍ່ຈານີ້? ອັນໃດ? ອັນນີ້ແຫຼະນີ້. ເອົ້າ ໄດ້ສາມ ມື້ທີສາມແລ້ວນີ້ຂ້ອຍເຮັດນີ້. ເຮັດບ່ອນນັ່ງກິນປາບໍ່ວະ? ນັ່ງກິນປາ ນັ່ງກິນເຂົ້ານີ້ແຫຼະເນາະ ໝູ່ຄູ່ມາແຫຼະ. ພໍ່ໃຫຍ່ເຮັດ ມາກິນຢູ່ນີ້ນະ ມັນເຮືອນບັດຂຶ້ນໄປກັນໄດ້ຢູ່ດອກ ແລ້ວຖືວ່າອ້າຍນ້ອງມາແລ້ວກໍ ນັ່ງຢູ່ນີ້ ໃຜແນ່ເຮັດກິນຢູ່ລຸ່ມນີ້ ນັ່ງກິນ. ເຮັດກິນຢູ່ນີ້ ແລ້ວກໍກິນຢູ່ນີ້ຊັ້ນນາ. ຂ້ອຍຊິເຮັດຄັກອີ່ຫຼີດອກ ເຮັດນີ້ມັນບໍ່ແລ້ວນີ້ ຍັງວ່າຕັດໄມ້ມາ ລົງມານີ້ ເຮັດເລື້ອຍໆຕໍ່ໆໄປຢູ່ນີ້. ຂ້ອຍໂທໃສ່ເຈົ້າຫາກບໍ່ຮັບ ບ່າວເຈືອດກໍບໍ່ຮັບ ເອົາແຫຼະ ໄປໃສເດ້ວະ. ບໍ່ໄດ້ເປີດເນັດ ເບິດເນັດນະ. ນັ້ນແຫຼະວ່າ ຂ້ອຍຊິພາກອັນນີ້ລະ ເມືອມື້ອື່ນລະເອົາໃຫ້ຂ້ອຍແດ່ຢູ່ອັນນີ້ແຫຼະ ວົງວຽນນີ້. ອັນເຖົ້ານີ້ພາກເຄື່ອງ. ມື້ອື່ນນະ ສາວລານ້ອຍກໍວ່າຢາກມາມື້ອື່ນ. ເອົາ ສາວລານ້ອຍ ບ່າວສີລັດນະ. ບ່າວສີລັດກັບສາວລານ້ອຍ ມາກໍດີລະ ມາກິນປາ ຄັນມາແລ້ວ ຊື້ຜັກຊື້ຫຍັງມາພ້ອມແດ່ເດີ. ໄປເອົາຢູ່ເຮືອນຊາວສັ້ນກໍໄດ້ ຜັກ ເພາະວ່າເພິ່ນປູກຫຼາຍ. ຊາວສັ້ນຢູ່ເຮືອນບໍ່ຊະມື້ອື່ນ? ຢູ່ ເພິ່ນວ່າງ ມື້ນີ້ເພິ່ນໄປດອງຢູ່ບ້ານໜອງກະຫຼອງ. ມື້ອື່ນເພິ່ນວ່າງ ເພິ່ນຊິມາບໍ່ມື້ອື່ນເນາະ? ມາ ແຕ່ມື້ນີ້ເພິ່ນມີວ່າງ ເພິ່ນໄປດອງ. ເພິ່ນໄປແຕ່ເຊົ້ານີ້. ຊາວສັ້ນແລ້ວມື້ອື່ນວ່າງເນາະ. ແມ່ນ ເພິ່ນບອກແລ້ວ ມື້ວານນີ້ໄປແວ່ຫາເພິ່ນແລ້ວ ເພິ່ນວ່າມີວ່າງໄປດອງ. ສະໜຸກນີ້ແຫຼະ ສະໜຸກມີວ່າງ.